ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ມາຫຼິ້ນຢູ່ບ້ານ ຍິນເຂົາເວົ້າວ່າ ມີແມ່ເຖົ້າໜຶ່ງຢູ່ບ້ານເນາະ ທາງບໍລິຄຳໄຊເພິ່ນເນາະ ທາງເມືອງວຽງທອງເນາະ ຍິນເພິ່ນເວົ້າວ່າແມ່ຕູ້ນີ້ເພິ່ນຢູ່ຄົນດຽວ ເພິ່ນຢູ່ຄົນດຽວພີ່ນ້ອງເອີຍ ອີ່ຕົນເພິ່ນຂະໜາດ ບໍ່ມີພີ່ນ້ອງ ບໍ່ມີຍາດ ເພິ່ນມາຢູ່ຄົນດຽວ ຢູ່ພຽງລຳພັງຄົນດຽວ ໂອ້ ເພິ່ນເຖົ້າແກ່ລະ ມີແຕ່ຂໍກິນ ໄທບ້ານ ໄທເມືອງ ຢູ່ແຖວບ້ານນີ້ແຫຼະ ພວກເຮົາໄປເບິ່ງເລີຍເນາະ ເພິ່ນເປັນຈັ່ງໃດ. ສະບາຍດີ ສະບາຍດີແມ່ເຖົ້າ. ຍິນເຂົາວ່າແມ່ເຖົ້າຢູ່ຄົນດຽວບໍ່? ຢູ່ຄົນດຽວ ຢູ່ຄົນດຽວມາຈັກປີແລ້ວແມ່ເຖົ້າ? ຍັງວ່າຫຼາຍປີແລ້ວເດ້. ຫຼາຍປີ ມັນ ຫຼາຍປີ ແຕ່ຜົວຕາຍແລ້ວ ລະຢູ່ແຕ່ຜູ້ດຽວກໍຄືແລ້ວກໍ ດຽວນີ້ແມ່ເຖົ້າໄດ້ອາຍຸປະມານຈັກປີແລ້ວ? ອາຍຸເນາະ ລະວ່າປະມານ 90 ປີ. ໂອ້ 80 ແຕ່ 2-3 ປີທາງຫຼັງແລ້ວ. ດຽວນີ້ຊິບໍ່ຮູ້ໄດ໋ ຢ້ານຮອດ ຢາກຮອດ 100 ໄດ໋. ປະມານ 100 ເນາະ. 90 ຫຼືວ່າ 100. ເຈົ້າ ວ່າແຕ່ເຮົາລະຈຽນພື້ນໃຫ້ຟັງ ເຮົາລະແມ່ນໄດ້ເຮັດການແຕ່ກ່ອນ. ໂອ້ ໄດ້ເຮັດການເນາະ. ເອີ ພຸ້ນ ຢູ່ທາງນ້ຳຈວນເດ້. ທາງນ້ຳຈວນ ລຳລຽງໄປ ເອີ ຈຸອັນນັ້ນ ທະຫານຂຶ້ນຕີພະລູ ແຕ່ບໍ່ແມ່ນງ່າຍໄດ໋ ແຕ່ກ່ອນແທ້ໆໄດ໋. ຕີກັບທະຫານບໍ່? ເອີ ແລ້ວແຫຼະ ເປັນທະຫານລຳລຽງເນາະ. ເອີ ແລ້ວແຫຼະ ລຳລຽງຮອດມາໄວ້ໜອງປາດເດ້. ກໍມາໄດ໋ ເປັນທະຫານລຳລຽງ ເຈີເປັນສາວນະ ແຕ່ ບໍ່ໄດ້ຢູ່ລ້າໄດ໋. ຫຼານເອີຍ. ແຕ່ກ່ອນແມ່ນເຮັດທຸກແທ້ໄດ໋ ເວົ້າຊື່ໆ ໄປລຳລຽງບໍ່ຮູ້ແມ່ນຈັກຮອບ ຈັກມື້ຈັກວັນໄປ. ບັດຕີນໄດ້ຍ່າງບໍ່ແມ່ນລຸກຄືເຈົ້ານີ້ ເນາະ. ໂອ້ ແຕ່ກີ້ມີແຕ່ຍ່າງຕີນພີ່ນ້ອງ. ເອີ ເພິ່ນເວົ້າສູ່ຟັງ. ເອີ ເພິ່ນເວົ້າພື້ນສູ່ຟັງ. ເວົ້າພື້ນສູ່ຟັງ ກໍແມ່ນ ຈຸຊຸມື້ນີ້ບໍ່ທັນໄດ້ເຮັດໄດ້ສ່ຳເຮົາໄດ໋ຫຼານເອີຍ. ເຮົາແມ່ນເວົ້າຕໍ່ເທວະດາໄດ໋ ບໍ່ແມ່ນຫາກເວົ້າລ້າໄດ໋. ມັນໄດ້ເຮັດທຸກເຮັດຍາກແທ້ໄດ໋ ໄດ້ໄປໄດ໋ ກາງຄ່ຳກາງຄືນກໍໄດ້ໄປ. ຫຼາຍເທື່ອລະ ມາຊຸມໜອງປາດ ແລ້ວກໍໄປຊຸມວັງຫີນແຕ່ກ່ອນ. ແລ້ວໄປຊຸມພະລູ. ຢູ່ຫັ້ນລະເຈີຢູ່ທາງພຸ້ນເດ້. ທະຫານລະໄປ. ໂອ້ ເພິ່ນເປັນ ເຄີຍເປັນເນາະ ຕໍ່ແຕ່ກີ້ເດ້. ເອີ ພີ່ນ້ອງເອີຍ. ແຕ່ວ່າມາດຽວນີ້ ແມ່ນ ເອີ ດຽວນີ້ ພໍ່ເຖົ້າ ຂານີ້ຂຶ້ນທາງຫຼັງ ອັນນະ ລົງທາງຫຼັງເລີຍ ບໍ່ທັນເວົ້າ. ບໍ່ທັນໄດ້ເວົ້າໄດ້ຈານຳ. ໄດ້ເວົ້າມື້ນີ້. ງຳໄປງຳມາ ໂອ້ ບໍ່ເວົ້າກໍບັດຢາກເວົ້າ. ຮູ້ຜິດຮູ້ແມ່ນອັນເລີຍ. ນຳໝູ່ລະບໍ່ມີເພີກໍໄດ້ເຮັດທຸກ ແຕ່ວ່າໝູ່ຈຸ ໝູ່ເຮົາເຮັດທຸກບັດຕາຍໝົດແລ້ວ ຍັງແຕ່ຜູ້ດຽວ. ເອີ ຍັງແຕ່ຜູ້ດຽວ ຜູ້ດຽວແມ່ເຖົ້າເນາະ. ເຈົ້າ. ທຸກແທ້ໆ ວ່າມາຢູ່ຄົນດຽວຈັ່ງຊີ້ຫະ ໄດ້ປະມານຈັກປີລະ? ໄດ້ຮອດແລ້ວບໍ່ ປະມານ 20 ກວ່າປີ? ໂອ້ ກວ່າ ກວ່າເນາະ. ໂອ້ ມາຢູ່ລຳພັງຄົນດຽວຈັ່ງຊີ້ເນາະ. ຢູ່ຜູ້ດຽວ ເຮັດໄຮ່ເຮັດນາກໍບໍ່ໄດ້ເຮັດໄດ້ແລ້ວ. ແນວກິນແນວຫາກິນຫາຍາກໍບໍ່ໄດ້ກິນ ບໍ່ໄດ້ໄປໄດ້ແລ້ວ ນຳເຈັບແຂ້ງເຈັບຂາ. ໂອ້ ຫຼາຍອັນຫຼາຍແນວ ເຖົ້າມາແລ້ວແຫຼະ ຄືວ່າໜັກເຮງ. ນວເປ້ກໍເປ້ບໍ່ໄດ້ແລ້ວ ແຕ່ກ່ອນເຮັດໜັກຫິ້ງ ເຮັດໜັກຫິ້ງ ໄດ້ລຳລົກລຳລຽງ ໄດ້ທາງທາງ ແນວເລີບໍ່ເຮັດກໍເຮັດໝົດແລ້ວ ແຕ່ກ່ອນ ເວົ້າຕໍ່ເທວະດາ ບໍ່ແມ່ນວ່າຕົວະຫຼານໄດ້ ເວົ້າຊື່ໆ ດຽວນີ້ໄດ້ເຮັດໄຮ່ເຮັດນາບໍ່? ບໍ່ເຮັດໄດ້ ບໍ່ເຮັດບໍ່ໄດ້ເນາະ ເຮັດໄດ້ແຕ່ຢູ່ລ້າກິນ ລະສົມມຸດພວກອາຫານພວກນັ້ນ ພວກເຂົ້າເດ້ ອາຫານຊ້ຳປາພວກນັ້ນຫະ ເອົາມາແຕ່ໃສ? ບໍ່ຮູ້ເອົາ ຂໍນຳລູກນຳຫຼານແຖວນີ້ບໍ່? ຂໍນຳລູກນຳຫຼານ ແຕ່ລູກຫຼານເບິ່ງ ແຕ່ລູກແຕ່ຫຼານເບິ່ງ ໄທບ້ານໄທເມືອງ ເພິ່ນອິດດູ ຄົນເຖົ້າໄປຫຼິ້ນ ເອົາມາກິນ ເພາະວ່າແມ່ເຖົ້າເຮັດວຽກບໍ່ໄດ້ເນາະ ເຮັດໄຮ່ເຮັດນາບໍ່ໄດ້ລະພີ່ນ້ອງ ເຮັດບໍ່ໄດ້ ໂອ້ ຄັນມີຜູ້ໃຫຍ່ໃຈດີ ຄັນແມ່ນຜູ້ໃດອີ່ຕົນສົງສານເພິ່ນເນາະ ກະເຂົ້າມາຊ່ວຍເພິ່ນແດ່ ວ່າ ຊຸມື້ ຊຸມື້ລະວ່າຊ່ວຍເຫຼືອ ໄປຊ່ວຍ ບໍລິຈາກໃຫ້ ຫຼາຍຄົນ ເປັນຫຍັງກະໄດ້ ເປັນເງິນຄຳກຳແກ້ວ ຫຼືວ່າຂອງຢູ່ຂອງກິນອາຫານແຫ້ງພວກນັ້ນກະມາບໍລິຈາກໃຫ້ເພິ່ນໄດ້ເດີ ເພິ່ນຢູ່ຄົນດຽວພີ່ນ້ອງເດີ ເພິ່ນຢູ່ຄົນດຽວເດ້ ເຮືອນເພິ່ນເນາະ ຕອນທຳອິດ ແມ່ນໃຜເປັນຜູ້ມາປຸກເຮືອນໃຫ້? ປຸກເຮືອນກໍລູກໝູ່ຫຼານກໍ ຄົນນຳບ້ານ ອັນນີ້ຄືບ່ອນຢູ່ບ່ອນກິນເພິ່ນເດີພີ່ນ້ອງເນາະ ເສົາໄຟເພິ່ນ ພວກເສົາເຮືອນນີ້ ເຂົາມາຊ່ວຍບໍ່? ບໍ່ ອັນນະ ເຮົາຊື້ໄດ໋ ຊື້ບໍ່? ຊື້ຫຼືບໍ່? ໂອ້ ອັນນະ ສຸກຢູ່ສຳໂລງມາເລື້ອຍຫືໄດ໋ ຊື້ເນາະ ຈັ່ງໃດ ໂອ້ ພີ່ນ້ອງເອີຍ ແມ່ນໃຜຢາກບໍລິຈາກອີ່ຫຍັງກະເຂົ້າມາຊ່ວຍເພິ່ນໄດ້ ໂອ້ຍ ຕົນເພິ່ນແຮງ ພີ່ນ້ອງເອີຍ ເຂົ້າມາບໍລິຈາກເປັນເງິນຄຳກຳແກ້ວ ຫຼືວ່າເປັນວັດຖຸອີ່ຫຍັງກະໄດ້ ຫຼືວ່າເປັນເຂົ້າສານອາຫານແຫ້ງພວກນີ້ຮະ ວ່າແຕ່ເຂົ້າ ບໍ່ວ່າແຕ່ນ້ຳ ໂອ້ ພີ່ນ້ອງເອີຍ ບໍ່ວ່າແຕ່ເກືອແປ້ງນົວນະ ເນາະ ເນາະ ສະເປຍປາ ຂາຍມີສອງຕີບ ປາກໍຊ່ອຍລຳກະເມືອງລະຊ່ອຍ ຊ່ອຍກະປາຈິ ນາເດຍ ກົມຈຸປິຈັກສຸທຸກເຮງເຮົາ ນະ ກໍເອທຸກໂຕຈັກທີ່ລາວ ເປັນນີ້ລະປະນະຕິມິນລຳລົກລຳລຽງນີ້ ເປັນປິຈັກລຳລຽງ ອະໂມຈັງລຳລຽງ ອະໂມຈັງມິນມາເຈຍນາ ປາລະບູລີ ເປັນແຕ່ຊິນຫັ້ນຕັ້ງຂຶ້ນຂັດເດ້ກ່ອນເລີຍ ໝູ່ແຕ່ງຢູ່ມິນເມລະມິນຫົວໜ້າຢູ່ ລະມິນເຮັດປະຕິບັດເຮັດແຕ່ລະແນວ ກະເປັນປິຈັກ ເປັນນີ້ຊິສະຫງົບ ສະໜຸກກໍ ເດແນວອັນເນຕິລອັນ ລາວຄືຕຽງຕາເທົ່າລາວ ໝູ່ເຮັດນາມາກິນເຂົ້າ ຄືທີ່ແນວນາເປັນ ໂອ້ ມັນດຶງນີ້ແມ່ນໄຫນ ມັນນີ້ ຫຼານມີເງິນ ຫຼານກໍບໍ່ມີເງິນແມ່ເຖົ້າເອີຍ ຊິໃຫ້ມີໜ້ອຍໜຶ່ງ 2-3 ພັນນີ້ແຫຼະ ຊິໃຫ້ແມ່ເຖົ້າຊື້ເກືອແປ້ງນົວເດີ ແມ່ເຖົ້າເດີ ໜຶ່ງ ສອງ ສາມ ສີ່ ຫ້າ ມີ 100,000 ເດີແມ່ເຖົ້າເດີ ຫຼານກໍຍັງບໍ່ທັນມີເງິນ ຫຼານກໍຍັງບໍ່ທັນມີເງິນ ຍັງຫາເງິນຫາຄຳຢູ່ ບັດເທົ່າກ່ອນ ຊື້ເກືອແປ້ງນົວກ່ອນ ຄັນຖ້າວ່າມີຜູ້ໃດຢາກຊ່ວຍ ກໍມາຊ່ວຍເພິ່ນໄດ້ ຢູ່ບ້ານວິໄຊ ເມືອງວຽງທອງ ແຂວງບໍລິຄຳໄຊເດີພີ່ນ້ອງເດີ ໂອ້ຍ ເນາະ ອັນນີ້ເຮືອນເພິ່ນ ໃນປ້າຍເຮືອນພີ່ນ້ອງເອີຍ ເນາະ ບ້ານມີໄຊ ເມືອງວຽງທອງ ແຂວງບໍລິຄຳໄຊເນາະ ອັນນີ້ຮູບເພິ່ນ ກັບຜົວເພິ່ນແຕ່ກີ້ ແຕ່ກີ້ເນາະ ແຕ່ວ່າດຽວມາດຽວນີ້ເພິ່ນຢູ່ຄົນດຽວ. ພີ່ນ້ອງເອີຍ ໂອ້ ໝາກເຕົ້າ ເພິ່ນປູກໝາກເຕົ້າພີ່ນ້ອງ ໝາກນ້ຳເຕົ້າ. ໂອ້ ພີ່ນ້ອງເອີຍ ອັນນີ້ຄືສະພາບເຮືອນເພິ່ນເນາະ. ສັງກະສີນັ້ນ ສັງກະສີທາງໜ້າເນາະ ເພິ່ນຊ່ວຍເຫຼືອ ເຂົ້າມາຊ່ວຍເຫຼືອ. ໂອ້ ເພິ່ນລ້ຽງໄກ່ໄດ໋ພີ່ນ້ອງເອີຍ. ໂອ້ ອີ່ຕົນເພິ່ນຂະໜາດພີ່ນ້ອງເອີຍ. ອັນນີ້ຄືສະພາບເຮືອນເພິ່ນເນາະ. ໂອ້ຍ ໃຫຍ່ເຕີບ ເພິ່ນຢູ່ຄົນດຽວພີ່ນ້ອງເອີຍ ເອົາເນາະ. ເພິ່ນຢູ່ຄົນດຽວ. ເອົາເນາະ ແມ່ນຜູ້ໃດຢາກເຂົ້າມາບໍລິຈາກ ຫຼືວ່າຢາກເຂົ້າມາຊ່ວຍເຫຼືອເພິ່ນເນາະ ກໍຕິດຕໍ່ມາໄດ້ເດີພີ່ນ້ອງເດີ. ໃນເບີ 020 97 2 ໂຕ 63 ໂຕ 98 ທາງທ້າຍເນາະ. ເບີບ່າວພອນເອງເດີ. ງານເພິ່ນເດີພີ່ນ້ອງເດີ. ໂອ້ ອີ່ຕົນຂະໜາດເລີຍ.